ສະບາຍດີ. ຫຼັງຈາກເຮົາໄດ້ຮຽນຮູ້ການເພີ່ມເວີກຊີດໃໝ່ແລ້ວ, ເຮົາຊິມາເບິ່ງການຕັ້ງຄ່າຂອງເວີກຊີດໃນການສ້າງເວີກບຸກໃໝ່ເນາະ. ໜຶ່ງ ໃຫ້ເຮົາເຂົ້າໄປຄຳວ່າໄຟລ໌ ແລ້ວໄປທີ່ອອບຊັນ. ຈາກນັ້ນເຮົາຊິເຫັນຢູ່ສ່ວນນີ້ເປັນ When creating new workbook ເນາະ. ດຽວຊິໃສ່ໄຮໄລໃຫ້ເບິ່ງໃນສ່ວນນີ້ ນີ້ ແລ້ວໂຕຟອນ ຟອນໂຕນີ້ກໍຄືເປັນການຕັ້ງຟອນ ເວລາເຮົາເປີດຂຶ້ນມາໃໝ່ແລ້ວ ເຮົາຊິໃຫ້ມັນເປັນຟອນຫຍັງ. ໂຕນີ້ກໍເປັນການໄຊ ຟອນໄຊກໍຄືຂະໜາດ. ແລ້ວໂຕນີ້ກໍເປັນ normal view normal view ກໍຄືໃນສ່ວນນີ້ ສ່ວນໂຕໂປຣແກຣມມັນຊິມີຢູ່ນີ້ ເຮົາຊິໃຫ້ມັນເປັນວິວແບບມາດຕະຖານບໍ່ ວິວມີຫຼາຍໜ້າຕາບໍ່. ແລ້ວເຮົາເຫັນຊີດໜຶ່ງນີ້ ເວລາເຮົາໃສ່ຊີດໜຶ່ງ ເວລາເຮົາເປີດໂປຣແກຣມຂຶ້ນມາ ມັນກໍຊິເປັນຊີດໜຶ່ງເລີຍ. ເຮົາລອງມາຕັ້ງເບິ່ງ ນີ້ ສົມມຸດວ່າເຮົາໃສ່ຟອນໂຕນີ້ເປັນຟອນບໍລິຟອນທຳມະດາເນາະ ຟອນປົກກະຕິ ແລ້ວເຮົາໃສ່ຂະໜາດ 11 normal view ໂຕນີ້ເຮົາຊິເພີ່ມຈັກສາມຊີດ ແລ້ວໂອເຄ ລອງເບິ່ງ. ເວລາເຮົາເປີດໂປຣແກຣມຂຶ້ນມາໃໝ່ ຂອງເຮົາ Excel ຂອງເຮົາມັນຈະເພີ່ມໃຫ້ສາມຊີດເລີຍ ປົກກະຕິມັນຈະມີຊີດດຽວ. ລອງເປີດຂຶ້ນມາໃໝ່ ປຶບ ອັນນີ້ເປີດ ເຫັນບໍ່ ເຮົາຊິມີສາມຊີດເລີຍ. ຖ້າຢາກໄດ້ຊີດຈັກອັນຈັກອັນ ເຮົາກໍຕັ້ງຄ່າໄວ້ ເຮົາກໍຊິໄດ້ຟອນ 11 ຟອນຂະໜາດປົກກະຕິເນາະ. ອັນນີ້ຄືເປັນການຕັ້ງຄ່າຂອງເວີກຊີດໃນເວີກບຸກໃໝ່.